ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ສຳບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດເບິດສູ່ຄູ່ສູ່ຄົນເຊັ່ນກັນ. ມື້ນີ້ບ່າວນົງມາເຮືອນບ່າວສວນ ອັບເດດເຮືອນຄົວ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ຜູ້ໃດເຫັນຄລິບນີ້ກະຂອບມົກຂອບໃຈ ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ພໍ່ແມ່ພີ່ນ້ອງເດີ. ບ່າວສວນເພິ່ນກະກຳລັງເຮັດເຮືອນຄົວ ເພິ່ນໄດ້ຍົກຂຶ້ນໃຫ້ສູງຂຶ້ນກວ່າເກົ່າ ພໍ່ແມ່ພີ່ນ້ອງ. ອັນເກົ່າເພິ່ນນະມັນຕ່ຳນະ ເພື່ອເຮັດໃຫ້ມັນເປັນແບບຄືກັບກະຕ໊ອບເກົ່ານັ້ນແຫຼະ ເພິ່ນວ່າມີອັນນັ້ນຄັກແນ່ເດ້ ພໍ່ແມ່ພີ່ນ້ອງ. ເພິ່ນວາງແຜນໄວ້ແລ້ວ ໃຄແນ່ດອກມີຜູ້ຊ່ອຍເນາະ ຜູ້ຊ່ອຍ. ແຕ່ວ່າຕີນທາງໜ້າເພິ່ນກະສູງເຕີບ ພໍ່ແມ່ພີ່ນ້ອງ ລອຍດິນເຕີບເດ້. ຕີນເສົາມັນສັ້ນ ພໍ່ແມ່ພີ່ນ້ອງ ພໍຍົກຂຶ້ນແລ້ວມັນກະເລີຍອັນນັ້ນ. ເພິ່ນຊິເອົາລະດັບນີ້ພື້ນ ພໍ່ແມ່ພີ່ນ້ອງ ເພິ່ນຊິໃສ່ແປ້ນ ຊິເອົາແປ້ນມາແຕ່ໃສບ່າວ? ສຳບາຍດີ ສຳບາຍອໍ ບ່າວນົງ ໂດຍ ສະບາຍອໍ ສະບາຍອໍເນາະ. ຊິເອົາແປ້ນ ແປ້ນຊິໃສ່ຕົງໄດ້ນີ້ ໃສ່ຕົງ ຫາກກໍຍັງບໍ່ທັນໄດ້ບອກຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນນີ້ ຕົງນີ້ ໂດຍ ກາຍໄປພຸ້ນ ໂດຍ ໂອ້ ຊິໄດ້ປູແປ້ນ ແລ້ວກະປູແປ້ນລາຍນີ້ ໂດຍ ອໍ ຕົງ ແລ້ວກະຕົງເນາະ ໂດຍ ອໍ ແກ້ໃໝ່ ໂຕນີ້ຍັງບໍ່ທັນໄດ້ຕັດ ໂຕນີ້ແກ້ໃໝ່ ໂດຍ ອໍ ຊິໃສ່ຕົງໄມ້ເສັ້ນເລີຍ ຍາວຈັ່ງຊີ້ນະ ຄືຊິເຮັດພື້ນສູງເລີຍເນາະ ໂດຍ ແບບຕາລາງກວາດ ຕາລາງກວາດໃຫ້ມັນກວາດໄດ້ວ່າຊັ້ນເຖາະ ໂດຍ ກະມີຄອມເມັນໜຶ່ງກະວ່າຢູ່ ເຮັດຕ່ຳຫຼາຍ ຍາມຝົນກະວ່າເປື້ອນອີກ ຖືກຕ້ອງແຫຼະ ຖືກຕ້ອງ ຖືກບໍ່ນີ້? ແມ່ນ ຖືກ ຖືກ ກະມີຄອມເມັນຜູ້ໜຶ່ງວ່າ ເອີຍ ເຮັດຕ່ຳໂພດ ບັດຍາມຝົນມາ ພັດວ່າເປື້ອນ ພັດວ່າແຊະ ອັນນີ້ບໍ່ແຊະເດ້ພໍ່ແມ່ພີ່ນ້ອງ. ແມ່ນຄວາມເພິ່ນ ເພາະວ່າຍາມນັ້ນນ້ຳມັນໄຫຼລົງພີ້ກະຕົກພີ້ກະໄຫຼມາພີ້ ຕອນເພິ່ນຍັງບໍ່ທັນຍົກສູງຫັ້ນນະ ແຕ່ຕອນນີ້ເພິ່ນຍົກສູງແລ້ວ ນ້ຳໄຫຼປຶບ ມັນລົງຕາລາງກະບໍ່ເປັນຫຍັງ. ຖືກຕ້ອງແລ້ວພໍ່ແມ່ພີ່ນ້ອງ ເພິ່ນຍົກສູງຂຶ້ນ ເປັນໄມ້ຕົງເລີຍ ເຮັດໄມ້ຕົງເລີຍ ໄມ້ຄັງສອດເນາະ ໄມ້ຄັງສອດໃສ່ແປ້ນວ່າຊັ້ນ ໃສ່ແປ້ນ ປູໃນນີ້ ໂດຍ ໂດຍ ຍັງບໍ່ທັນໄດ້ຕັດອອກ ເພິ່ນຍັງບໍ່ທັນຕັດອອກ ໂຕນີ້ແຫຼະກະຄືກັນ ແຕ່ໂຕນີ້ກະຊິໃສ່ອີກເນາະ ໂຕນີ້ຊິໄດ້ຖອດຂຶ້ນມາ ຖອດໂຕລຸ່ມມາໃສ່ໂຕເທິງ. ໂອ້ ໂຕນີ້ກະຊິບາກບໍ່ບາດນີ້ ຫຼືບໍ່ບາກ? ໂຕນີ້ຊິໄດ້ບາກນີ້ ໂອ້ ຕັດອອກໝົດ. ໂຕນີ້ກະຊິໄດ້ບາກໃນນີ້ ໃສ່ໃນນີ້. ໂຕນີ້ຫັ້ນ ໂອ້ ອັນນີ້ ໂອ້ ຄັກໆ ແບບມີຕາລາງນະ ແບບມີຕາລາງເນາະ. ໃຫ້ໝູໝາເປັດໄກ່ຢູ່ໄດ້ວ່າຊັ້ນເຖາະ ໃຫ້ມັນໄດ້ພັກໄດ້ເຊົາ ໃຫ້ມັນເຢັນແດ່ ຍາມຮ້ອນກະພໍໄດ້ມີໝ່ອງຫຼີໝ່ອງຊົນ. ຄັກໆ ຍັງອຽງບໍ່? ອຽງບໍ່? ອຽງບໍ່? ໂອ້ ຄັກເວີຍ ໃຫຍ່ກວ້າງ. ສູງແລ້ວເດ້ເນາະ ສູງ ສູງ ສູງແລ້ວ ເຮັດແບບນີ້ແຫຼະ ຄົວ ເຮັດສູງໆແດ່ ເຮັດຕ່ຳຫຼາຍຢ່າງມັນເປື້ອນ. ຖືກ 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 ທີ່ຄ່ອຍເຮັດຄ່ອຍສ້າງໄປແລ້ວ. ໂອ້ ໂຕ ພໍ່ແມ່ພີ່ນ້ອງກໍວ່າຈັ່ງໃດ ຄັກບໍ່ ບ່າວສວນເພິ່ນເຮັດ ເພິ່ນກະ ຕັດສິນໂຕນີ້ກ່ອນ ເພິ່ນກະຄ່ອຍເຮັດຄ່ອຍສ້າງຜູ້ດຽວໃຫ້ພີ່ນ້ອງ. ລູກຊາຍກະຄືວ່າແຫຼະ ລູກຍັງນ້ອຍຢູ່ ກັບໄດ້ຍົກໄດ້ຍໍຂອງໜັກກະບໍ່ໄດ້ ເຮັດຜູ້ດຽວຈັ່ງຊີ້ແລ້ວ ງົມໆເທົາໆເນາະ. ໂອ້ ໂຕ ຕັດອອກ ໂອ້ ຕັດອອກເລີຍເນາະ ຕັດ ຕັດ ຕັດ. ຮະ? ພໍແລ້ວ. ຍົກພໍແລ້ວເນາະ. ເອີ ແລ້ວບໍ່ນະ? ເອົາ ຂອບອົກຂອບໃຈຫຼາຍໆ ລຸງຜູ້ຊາຍ ຂອບອົກຂອບໃຈຫຼາຍ ໆ ຂອບອົກຂອບໃຈເດີ. ຍໍຊ່ອຍແຕ່ 2 ໂມງ ຕັ້ງແຕ່ບ່າຍ 2. 2 ໂມງ ແຕ່ບ່າຍ 2 ໂມງ. ເພິ່ນມາຍົກຊ່ອຍເນາະ. ມາຍົກມາຍໍ. ຕັດຍາກເລີຍເນາະ ຕັດລາຍນີ້ເນາະ. ເອີຍ ຄິດວ່າບໍ່ໃສ່ຕົວນີ້. ຄັນບໍ່ຕັດຖິ້ມໄດ້ ບໍ່ໄດ້ນະ. ບາກລຽບຮ້ອຍພີ່ນ້ອງ. ມັນບໍ່ຄືເລື່ອຍວົງເດືອນ. ບາດນີ້ກໍຊິສູງຂຶ້ນ. ໄປເບິ່ງທາງໜ້າພີ່ນ້ອງ. ທາງໜ້ານີ້ ຍາມຍົກສູງກໍຊິປະມານນີ້ແຫຼະ. ເອົາເກນຕົວນັ້ນເປັນລະດັບເລີຍພີ່ນ້ອງ. ເກນຕົວນັ້ນກໍຊິຍົກຂຶ້ນອີກ. ມັນກໍຊິເປັນຂັ້ນຂຶ້ນ ກໍຊິເຮັດບັນໄດຂຶ້ນອີກເທື່ອໜຶ່ງ. ໂອ້ ງາມ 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 ມາດຕະຖານຢູ່ ຄັນເຮັດສູງ. ເສົາມັນອາດຈະບໍ່ເລິກປານໃດພີ່ນ້ອງ. ເສົາມັນອາດຈະບໍ່ເລິກ ເພາະວ່າຍົກຂຶ້ນຫຼາຍເຊັນເຕີບເມື່ອກີ້ກະ ແຕ່ວ່າກະບໍ່ເປັນຫຍັງດອກ. ພໍເຮົາຍຶດເບິດສູ່ອັນແລ້ວ ມັນກະຊິບໍ່ຕີງພີ່ນ້ອງ ມັນກະຊິບໍ່ຕີງລະ. ຕອນນີ້ກະຖືວ່າຍັງຕີງຢູ່ນະ. ມີຕາລາງເດີ ມີຕາລາງນະ. ມີຕາລາງນະ. ບາດນີ້ກະຊິມີຕາລາງຄັກແນ່ແລ້ວບາດນີ້ ຈະໄດ້ ຕົວນີ້ແປ້ນແລ້ວເດ້ພໍ່ລຸງ. ຮະ? ມັນແປ້ນຢູ່ແລ້ວໄດ໋ນີ້ນະ. ໂອ້ ເພິ່ນກະຊິກ່າຍໄມ້ຈັ່ງຊີ້ເລີຍເນາະ. ຮັບໄດ້ຊາຈິລາ ເອົາໄປກິນ. ປາດໂຕ ຊື້ຢາພາລາເຫຼືອງໃຫ້ຂ້ອຍແດ່ເດີ. ໂອ້ຍ ພໍໄດ້ແກ້ປວດນີ້ນະ. ພາລາເຫຼືອງ 50 ພັນນີ້ຈັກໂຕ? ຮະ? 50 ພັນນີ້ຈັກໂຕ? ຈັກແຫຼະ. ເຂົານັບໃຫ້ເທົ່າໃດຊະ? ສາມໂຕຕໍ່ພັນບໍ່? ສາມໂຕພັນໜຶ່ງ. ສາມໂຕພັນໜຶ່ງ 50 ໂຕ. ບໍ່ແມ່ນ 50 ພັນ ພໍ່ແມ່ພີ່ນ້ອງ. ບໍ່ແມ່ນ 100 ໂຕບໍ່ຈັກເນາະ. 50 ພັນ 300. 300 ໂຕ. ບໍ່ຮອດບໍ່? ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27. ໂອ້ ເກືອບ 100 ໂຕພຸ້ນແຫຼະ. ເກືອບບໍ່? ຮອດແຫຼະ. ຄືຊິຫຼາຍຢູ່ ຕັ້ງ 50 ພັນກີບ. ດຽວພາລາເດີ 2000 ເດີ. ຊື້ພາລາໃຫ້ພໍ່ບັກກິມແດ່. ຫູແຕ່ເຫິກໆນະ. ເຈັບຫູ ເຈັບຫູ ນຶບໆນຳບໍ່? ເອີ. ອໍ ໃສ່ຢາຫວານ ເຈັບ. ເອີ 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 ເອີ. ເອົາຜັກເອົາແຕ່ 2000 ເດີ. ເອົາ 2000. ຄືພໍ່ບັກກິມນີ້ເພິ່ນເຈັບຫູແມ່ນນະ. ເຈັບຫູ ໃສ່ຢາ. ໂອ້ ເຈັບຂ້າງນີ້ ຂ້າງນີ້ບໍ່ໄດ້ເຈັບ. ເຈັບທີ່ເບື້ອງຂວາເນາະ. ໂດຍ ເຈັບ. ມັນເຈັບທາງໃນ. ເຈັບທາງໃນ. ບໍ່ໄດ້ໄປກວດເບິ່ງເນາະ ກໍວ່າແລ້ວເຮົາກໍບໍ່ມີເງິນເນາະ. ບໍ່ມີເງິນ. ຢາກໄປກວດເບິ່ງ ຢ້ານມັນ ກິນໝາກເຜັດກໍບໍ່ໄດ້. ຢ້ານມັນອັກເສບ ກິນໝາກເຜັດກໍບໍ່ໄດ້. ວ່າຕອກຕະປູນີ້ເທືອນ ຕົວນີ້ຕອກຕະປູນີ້ປອກນີ້ສະເທືອນຢູ່. ໂອ້ ສະເທືອນຮອດຫູ. ເອີ. ໂອ້ ຕອກປອກ ຫາກະຕອກ. ຄ້າຍໆວ່າຕອກແຮງໆ ສຽງດັງແຮງໆນີ້ ມັນສະເທືອນໂລດ. ເອີ. ໂອ້ ເຈັບແບບເທືອນ. ເອີ ສະເທືອນ ມັນຮູ້ສຶກໄດ້ເລີຍເນາະ. ໂດຍ. ໂຍ ພໍ່ແມ່ພີ່ນ້ອງວ່າເປັນອີ່ຫຍັງເນາະ ຄືວ່າລະກະ ໂອ້ ບ້ານນ້ອງກະ ຖ້າມີເງິນມີຄຳ ພໍໄປກວດໄວ້ເນາະ ໄປກວດເບິ່ງວ່າມັນເປັນຍ້ອນຫຍັງ ໃຫ້ເຂົາສ່ອງເບິ່ງຄັກແນ່. ຄືຕອນບ່າວນົງຢູ່ໄທນີ້ ໂອ້ ໄປກວດ ເພາະວ່າຫູນີ້ມັນສຳຄັນອີ່ຫຼີ ມັນອ່ອນ ມັນເປັນຈຸດທີ່ອ່ອນແອທີ່ສຸດ ແລ້ວມັນຢູ່ທາງໃນ ເຮົາກໍໄປກວດ. ຢ້ານມັນເປັນອັນອື່ນເນາະ ພໍ່ແມ່ພີ່ນ້ອງ. ເປັນມັນງັດບໍ່? ອ້າວ ໄດ້ແລ້ວບັດນີ້ ຍັງໂຕໜຶ່ງ ຍັງອັນໜຶ່ງເນາະ. ເອົາ ຊິເວົ້າສູ່ຟັງ ພໍ່ແມ່ພີ່ນ້ອງ ຫູບ່າວສວນນີ້ ເພິ່ນວ່າມັນເຈັບ ເຈັບທາງໃນ ໃນພຸ້ນເນາະ ໃນເຈ້ຍ ໃນເຈ້ຍຫູ. ເຈັບແບບ ຄືຕອກໄມ້ແລ້ວສະເທືອນ ມັນສະເທືອນ. ຕອກແບບເປິ້ງ ເປິ້ງ ເປິ້ງນີ້ ມັນສະເທືອນຮອດແກ້ວຫູ ເຂົາເອີ້ນວ່າແກ້ວຫູ ພໍ່ແມ່ພີ່ນ້ອງ. ມືເຮົານີ້ເດ້. ໂອ້ ມືທາງນີ້ເຄີຍເຮົາເນາະ. ຄັນຊິເປັນທາງນີ້ຄືຊິບໍ່ສະເທືອນ ອັນນີ້ ປອກ ປອກ ອັນນີ້ເຮົາຕອກ. ໂອ້ ເຮົາຕອກຈັ່ງຊີ້ ມັນສະເທືອນຮອດທາງນີ້ເລີຍບໍ່? ສະເທືອນອັນນີ້ເລີຍນີ້. ໂອ້ ຄ້າຍໆວ່າເສັ້ນປະສາດທາງນີ້ມັນໄປກະທົບຮອດຫູເນາະ. ໂດຍ ຈັກວ່າແມ່ນວ່າ ແຕ່ວ່າຄັນສຽງດັງໂຕອື່ນນີ້ກໍບໍ່ເປັນຫຍັງບໍ່? ບໍ່ສະເທືອນບໍ່? ອໍ ສະແດງວ່າ ໝາຍຄວາມວ່າຄັນສຽງໂຕອື່ນດັງບໍ່ໄດ້ເຈັບ ນຶກວ່າຕອກສຽງດັງຕະປູແລ້ວເຈັບ. ມັນເຈັບຍ້ອນແຂນ. ເຈັບຍ້ອນແຂນແລ້ວມັນສຽບ. ເຈັບຍ້ອນແຂນແລ້ວມັນແລ່ນໄປຫາຫູ ພໍ່ແມ່ພີ່ນ້ອງ. ອໍ ໂອ້ ອັນແບບນີ້ອັນຕະລາຍຢູ່ເດ້ ຢາກໄປຕອກໄປກວດໄດ້ ຢ້ານຫູໜວກນີ້ແຫຼະ ຢ້ານອາຍຸເຮົາຫຼາຍ ຢ້ານມັນເສື່ອມ ສັງຂານເສື່ອມ ແລ້ວຢ້ານຫູໄປກ່ອນຫັ້ນແຫຼະ ພໍ່ແມ່ພີ່ນ້ອງ. ຄັນ ຫາເງິນຄຳກ່ອນ. ໂອ້ຍເນາະ ກໍປະມານ ຄັນໄປກວດນີ້ ໂອ້ ກໍກະໄວ້ໂລດ ຢ້ານລ້ານໜຶ່ງ. ເອົ້າ ເພື່ອກວດແລ້ວ ໄປຊື້ຢົງຊື້ຢາເດ້. ກວດພາຍໃນນີ້ມັນຢ້ານມັນແພງ ເພາະວ່າມັນທາງໃນແດ່. ອັນນີ້ເຮົາສະກົວໄວ້ເນາະ ເວົ້າສະກົວໄວ້ 1,000 2,000 ໄປຫັ້ນນະ 1,500 ປະມານນີ້ແຫຼະ 1,500 2,000 ເນາະ 2,000 ນີ້ລ້ານໜຶ່ງ ແມ່ນບໍ່? ແມ່ນຮະ ປະມານ 1,700 1,800 ປະມານນີ້ແຫຼະ. ເຈັບມາເຫິງເລີຍເດ້ ຫຼາຍປີແລ້ວ. ຫຼາຍປີແລ້ວ. ແຕ່ເຮັດຖ່ານ ຕັ້ງແຕ່ເຮັດຖ່ານຂາຍ. ໂອ້ ລົມແຮງນະມັນເຈັບເດ້ ລົມ. ຄັນລົມແຮງໆນີ້ເຈັບ. ໂດຍ ລົມແຮງໆເຈັບ ໜ້າໜາວແຮງໆ. ໂອ້ ໜ້າໜາວນີ້ເຈັບໂລດ ເວົ້າງ່າຍໆ ຄັນໜາວແລ້ວເຈັບ ຄັນບໍ່ລົມກໍເຈັບຄືເກົ່າ. ເຈັບແບບບໍ່ພໍດີບໍ່ມ່ວນນະ. ຄືບໍ່ພໍດີຢູ່ບໍ່ມ່ວນເນາະ. ແບບມັນມີຄວາມດັນນະ. ດັນເຈັບ. ໄດ້ແລ້ວບັດນີ້. ລຽບຮ້ອຍແລ້ວທາງນັ້ນ. ຕາລາງໄປໄດ້. ແມ່ນຢູ່ ພໍດີລອດ. ເອົ້າ ຄ່ອຍເຮັດຄ່ອຍນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ຟ້າວບໍ່ລີບດອກ. ຊິໄດ້ຕໍ່ໄມ້ເຊັດໄດ້. ເອົາ ຕໍ່ໄປຫາພຸ້ນເລີຍ ມັນບໍ່ຮອດ ພໍ່ແມ່ພີ່ນ້ອງ ເພິ່ນຕ້ອງຕໍ່ປະມານສາມເສັ້ນເນາະ. ປະມານນີ້ ໃສ່ຕົວນີ້ແຫຼະ ຕົວຍາວນີ້ມັນບໍ່ເຖິງ. ຕໍ່ໜຶ່ງເສັ້ນ ເສັ້ນກາງກໍມີບໍ່ບັດນີ້? ເສັ້ນກາງ. ໂດຍ ມີເສັ້ນກາງ. ໂອ້ ທັນໄດ້ມີ ຊິໄດ້ຕໍ່ຄືເກົ່ານີ້. ເສັ້ນກາງກໍຕ້ອງຕໍ່ອີກ ແລ້ວຕົວນີ້ກໍມີອີກເສັ້ນໜຶ່ງ. ໂດຍ ມີເສັ້ນໜຶ່ງ. ໂອ້ ກໍໄມ້ເສັ້ນນີ້ ນີ້. ໂອ້ ເຮັດເສັ້ນເພື່ອເຮັດປະຕູລຽບ ໃຫ້ເປັນປະຕູເລີຍ. ໂດຍ ເປັນປະຕູເລີຍ. ຄືເພິ່ນຊິເຮັດເສັ້ນທາງເທິງອີກ ກໍເຮັດປະຕູປຶບໆ ສາມາດປິດບໍ່ໃຫ້ສຸນັກກັນຕັງຂຶ້ນໄປໄດ້ເນາະ. ບໍ່ໃຫ້ໝານັ້ນແຫຼະ. ເອົ້າ ແມ່ພີ່ນ້ອງ ອັບເດດຄົວບ່າວສວນ ເພິ່ນກໍຄ່ອຍເຮັດຄ່ອຍໄປ ແມ່ພີ່ນ້ອງ. ໄດ້ຍໍໃໝ່ວ່າຊັ້ນເດີ ຍໍໃໝ່ ຍົກໃໝ່ວ່າຊັ້ນ ຍົກຂຶ້ນໃຫ້ສູງກວ່າເກົ່າ. ເພິ່ນກໍເຮັດຕາມທີ່ເພິ່ນອອກແບບໄວ້ແຫຼະ ແມ່ພີ່ນ້ອງ ເພື່ອອະນາຄົດຫັ້ນແຫຼະເນາະ. ຄັນເຮັດຕ່ຳໆຄືຕອນນັ້ນ ເພິ່ນກໍຢ້ານມັນເປິມັນເປື້ອນ ຖືກຝົນຖືກອັນນີ້ແຫຼະ ພີ່ນ້ອງ ພື້ນມັນຊິເປື້ອນ ຍາມຝົນມາກໍແຊະ ຄືມີຜູ້ໜຶ່ງຄອມເມັນມາແຫຼະເນາະ. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ.